ທານ. ມາສັງຄະທານ ຜູກແຂນ ຄໍແຂນໃຫ້ລູກໃຫ້ຫຼານສາມສີ່ຄົນ ເພິ່ນກໍໃຫ້ 50 ພັນ. ໂອ້ ສາທຸວ່າ. ເອົາ ພໍ່ຕູ້ຊື້ຢາສູບກັນ. ເພິ່ນກໍໃຈດີເນາະ. ເພິ່ນກໍຕໍ່ຍອດສ້າງວັດອີກ 3 ລ້ານບໍ ເພິ່ນວ່າໄດ້ ໃຫ້ເງິນຊື້ປູນຊື້ຫີນໃຫ້ຍາຄູ. ເຮົາກໍມີອວຍພອນເພິ່ນຫັ້ນແຫຼ້ວ ໃຫ້ຢູ່ເຢັນເປັນສຸກປີໃໝ່. ສະບາຍດີເດີພີ່ນ້ອງເນາະ ສະບາຍດີພີ່ນ້ອງກັນເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ມື້ນີ້ບ່າວລີມາຫາພໍ່ຕູ້ຄຳຜາຍພີ່ນ້ອງ ບ້ານນາຊາຍເນາະພີ່ນ້ອງເນາະ. ມື້ນີ້ຄືເຫັນຄວາມແປກຕາຂຶ້ນ ກໍຄືລາວໄດ້ນັ້ນພີ່ນ້ອງເນາະ ລາວໄດ້ອັນຂຽນປ້າຍຕຽມທີ່ເຮັດທຸລະກິດ ເປີດທຸລະກິດໃໝ່ພີ່ນ້ອງເນາະ ກໍຄືຮັບຫຍິບເກີບພີ່ນ້ອງເອີຍ. ເບິ່ງນຳກັນມື້ນີ້ ດຽວລາວເປີດທຸລະກິດໃໝ່ເລີຍຕອນນີ້ ຮັບຫຍິບເກີບ. ພໍ່ຕູ້ເຮັດທຸລະກິດໃໝ່ເດ້ນີ້ພີ່ນ້ອງນະ. ນີ້ເດີ ນີ້ເດີ ຂຽນເອງກັບມືລາວເນາະ. ບໍ່ແພ້ພໍ່ຕູ້ແລ້ວນີ້ ເກັ່ງອີ່ຫຼີພີ່ນ້ອງເອີຍ. ເບິ່ງບ່າວລີເອົາຕັ່ງໄປນັ່ງກ່ອນ. ຕັ່ງກໍເຮັດເອງບໍ່ພໍ່ເຖົ້າ? ອຸ້ຍ ສະບາຍດີພໍ່ເຖົ້າ. ສະບາຍດີລະ. ໜາວມື້ນີ້ເນາະ. ຄືວ່າເຢັນໆໜ້ອຍໜຶ່ງ ໄຄແດ່ ໄຄແດ່. ແຕ່ຫາກເປີດພັດລົມຢູ່ເດ້ ມັນຮ້ອນ. ມາແຕ່ວັດແລ້ວບໍ່ມື້ນີ້? ແມ່ນລະ ມາແຕ່ວັດແຕ່ພຸ້ນ ແຕ່ບ່າຍໂມງໜຶ່ງ. ແມ່ຂາວກໍບໍ່ຢູ່ແລ້ວ ເພິ່ນໄປປົງສົບ. ເພິ່ນໄປປົງສົບ. ແມ່ຂາວຕາຍຢູ່ຫຼັກ 19 ທາງເຂົ້າສະຫວັນພຸ້ນເດ້. ແລ້ວມີແຕ່ຜູ້ຂ້າຜູ້ດຽວ ແລ້ວພາເຂົ້າສີ່ຫ້າ ພາລ້າງ. ເຈົ້າລ້າງ? ແມ່ນລະ. ເອົ້າ ແມ່ຂາວບໍ່ຢູ່ ຈຳເປັນ. ເຈົ້າ ເອົ້າ ວັດນີ້ມີແມ່ຂາວນຳບໍ່? ມີລະ ມີສອງອົງ. ອົງໜຶ່ງລະສິກແລ້ວ ສິກແລ້ວກໍໄປສ້າງຄອບຄົວ. ວັດນັ້ນແມ່ຂາວກໍມີເນາະ. ກໍຄົນໃນບ້ານນີ້ແຫຼະ ເປັນບວດ ເພາະວ່າຜົວເພິ່ນຕາຍເດ້. ຜົວເພິ່ນຕາຍແລ້ວເພິ່ນບໍ່ຈັກຄວາມຢູ່ເນາະ. ແມ່ນ ບໍ່ຈັກຄວາມຢູ່ແລ້ວ ລາວກໍໄດ້ເບິ່ງແຕ່ລະບວດ ກໍຍັງມາວຸ່ນວາຍລູກເຕົ້າ ລາວກໍໄດ້ບໍ່ເປັນລູກ ລູກກໍໄດ້ບໍ່ຕິລາວ. ຄົນເຮົາເວລາບໍ່ມີຄວາມຈັກຄວາມຢູ່ຄວາມກິນ ກໍເພິ່ງພະພຸດທະສາສະໜາ. ແມ່ນໆ ເນາະພໍ່ເຖົ້າ. ລູກກໍພໍລູກ ຢາກຈັ່ງໃດບໍ່ຕິລາວ ລາວກໍອຸກມົກອຸກໃຈ. ຜູ້ຍັງຕິດຄຸກກໍຕິດຄຸກຢູ່ສອງຄົນພຸ້ນ ອະໄລ ຕິດຄຸກຮອດສອງຄົນ. ແມ່ນແຫຼະ ຕິດຄຸກກັບເມຍ ແຕ່ກໍເອົາຜົວໃໝ່ອີກບັດນີ້. ຜູ້ຕິດຄຸກອັນໃດ? ຜູ້ຕິດຄຸກກັບຜູ້ຊາຍຕິດຄຸກ ລູກໃພ້ກໍເອົາຜົວໃໝ່ ເປັນໄປແລ້ວວ່າ ຊ່ຳມັນປີແລ້ວ ເຮົາເປັນຄົນບໍ່ດີແລ້ວເນາະ. ນີ້ແຫຼະເພິ່ນເວົ້າວ່າ ຊິໃຫ້ເຂົາຖ້າຈັ່ງໃດ ເຂົາກໍບໍ່ຈັກ. ໂອ້ ວ່າລະ ຍັງວ່າຫັ້ນແຫຼະ ຂ້ອຍກໍຍອມຄືກັນແລ້ວ ຫຼານຊາຍ ເລື່ອງປະເພດນີ້ກໍໄດ້ ບໍ່ຕິເພິ່ນລູກເພິ່ນລູກໂຕໄດ໋. ບໍ່ຕິໃຜເນາະ. ຄືເຮົາຢູ່ຄູ່ມື້ກໍຍັງຢູ່ໄປຊີ້ແຫຼະ ຈັກເມື່ອໃດຊິໄປ. ຄັນບໍ່ໄປກໍບໍ່ມີແນວຢູ່ແນວກິນ ມື້ໜ້າຕໍ່ໄປ ໄປວັດກໍໄດ້ ຈຳເປັນຕ້ອງໄດ້ໄປ. ເວົ້າງ່າຍໆຊະ ໄປເພິ່ງພະພຸດທະສາສະໜາເນາະ ເພິ່ງສາສະໜາ ແມ່ນໆ ເພິ່ງວັດເພິ່ງວາ. ໄຄແດ່ ມື້ນີ້ກໍມີພວກໃຫ້ເຈົ້າມາສັງຄະທານເດ້ ທ່ານຄຳຫຼ້າ ຜູ້ເພິ່ນນັ້ນຂາຍລົດຖອກລົດໄຖ ບໍ່ຂາຍຫຍັງຢູ່ໃນຕະຫຼາດເຊໂນນີ້ນະ. ເພິ່ນມາສັງຄະທານ. ມາສັງຄະທານ ຜູກແຂນຄໍແຂນໃຫ້ລູກໃຫ້ຫຼານສາມສີ່ຄົນ ເພິ່ນກໍໃຫ້ 50 ພັນ. ໂອ້ ສາທຸວ່າ. ເອົາ ພໍ່ຕູ້ຊື້ຢາສູບກັນ. ເພິ່ນກໍໃຈດີເນາະ. ເພິ່ນກໍຕໍ່ຍອດສ້າງວັດອີກ 3 ລ້ານບໍ ເພິ່ນວ່າໄດ້ ໃຫ້ເງິນຊື້ປູນຊື້ຫີນໃຫ້ຍາຄູ. ເຮົາກໍມີອວຍພອນເພິ່ນຫັ້ນແຫຼ້ວ ໃຫ້ຢູ່ເຢັນເປັນສຸກ ປີໃໝ່ຟ້າໃໝ່ໃກ້ມາຮອດແລ້ວ ໃຫ້ໂຊກໃຫ້ໝານວ່າ. ຊົງໂອວັນຕິນກິນບໍ່ພໍ່ເຖົ້າ ຫຼືກາແຟ? ແມ່ນແຫຼະ. ກາແຟບໍ່? ກາແຟ. ຊິນອນຫຼັບບໍ່ມື້ແລງນີ້? ໂອ້ ເວົ້າເລື່ອງປະເພດຫຼັບນີ້ບໍ່ສົມຄວນເດ້. ຮະ? ຫຼັບເລີຍເນາະ ອັນນອນນະ ຄັນກິນໄປນີ້ກໍໄດ້ ເພາະວ່າເຮົາບໍ່ມີແນວຄິດເດ້ ຈັກຊິໄປຄິດອີ່ຫຍັງ ທຳໃຈສະບາຍແລ້ວກໍຫຼັບໄວ ແມ່ນ ແມ່ນ ຄັນວ່າແນວນັ້ນແນວນີ້ກໍບໍ່ມີ ຄັນວ່າ ບໍ່ມີເລື່ອງໃຫ້ທຸກໃຈເນາະ ຄັນວ່າມີວັດຖອກວັດຖູຄືເພິ່ນນີ້ ແມ່ນແທ້ ນອນບໍ່ຫຼັບແທ້ ມີເງິນມີຄຳຫຼາຍນະ ຄືຖ້າເຮົາເລີຍຈັກຊິເປັນຫຍັງ ໃຜຊິມາປຸ້ນມາຈີ້ ບໍ່ໄດ້ຢ້ານເນາະ ບໍ່ໄດ້ຄິດແລ້ວນັ້ນນະ ຈັກເຂົາຊິມາປຸ້ນເອົາຫຍັງວ່າຕິ ແນວນັ້ນ ວ່າຊິນອນຫຼັບດີກໍໄດ້ ຄືເຫັນຂຽນປ້າຍຊິເຮັດອັນທຸລະກິດໃໝ່ບໍ່? ເພິ່ນຝາກອັນນັ້ນແດ່ ເຂັມຫຍິບເກີບຫຍິບຫຍັງມາໃຫ້ແດ່ ເອົາຈິ ແລ້ວກໍຮູ້ຍິນໃນອັນນີ້ແຫຼະ ອອກໂທລະສັບນີ້ແຫຼະ ວ່າພໍ່ຕູ້ ໂອ້ ບໍ່ມີເງິນມີຄຳໃຊ້ຈ່າຍເນາະ ຊິຝາກເຂັມຫຍິບເຂັມຫຍັງໃຫ້ເດີ ວ່ານະ ຝາກມາໃຫ້ສີຈັນ ສີຈັນກໍເລີຍມາໃຫ້ຕໍ່ ໃຫ້ເຈົ້າຫຍິບເກີບຫຍິບຫຍັງ ກໍພໍໄດ້ຢູ່ ວ່າຜ່ານມາກໍຫຍິບຢູ່ ວ່າແປງຮອດລົດຮອດລາງພຸ້ນແລ້ວ ວ່າແຕ່ກີ້ກໍໄດ້ຈອດຢາງລົດຢາງລາງ ສະໄໝນັ້ນມັນລົດວອບເກົ່າ ມັນລົດຮອນດອກຮອນດ້າ ກາວອກກາວ່າ ຊູຊູກິເນາະ ມັນລະແປງງ່າຍ ລົດຈັກນະບໍ່? ແມ່ນແຫຼະ ແປງລົດຈັກ ຍົກຈັກຍົກຫຍັງ ລຸ້ນເກົ່າເນາະ ລະບົບຟືນລະບົບໄຟມັນຍັງງ່າຍເນາະ ແມ່ນແຫຼະ ມັນລະງ່າຍເດ້ ລົດສອງຈັງຫວະແຕ່ກີ້ນະ ດຽວນີ້ມັນຈັກແມ່ນຫຍັງຕໍ່ແມ່ນຫຍັງ ມັນໃຊ້ອິນເຕີບໍ່ ໃຊ້ອີ່ສັງ ຍັງບໍ່ເຄີຍມາເທື່ອໄດ້ ລົດມາລຸ້ນໃໝ່ນີ້ ມັນເຕັກໂນໂລຢີມັນໃໝ່ເດ້ ແມ່ນ ລົດແຕ່ກີ້ນະ ໂອ້ຍ ກາງຄືນກໍຍັງໄດ້ມ້າງ ໄຕ້ຕະກຽງມ້າງແປງ ຢູ່ບ້ານເຮົານີ້ຊິພໍໄດ້ຫຍິບບໍ່ເກີບເນາະ ມັນ ອັນນີ້ກໍ ເວົ້າຢູ່ບ້ານເຮົານີ້ຊິມີຜູ້ຫຍິບບໍ່ເກີບຊີ້ດອກ ເວົ້າເຮັດຫຍິບເກີບນີ້ນະ ຍັງບໍ່ມີເທື່ອເດ້ ເພາະວ່າ ແຕ່ວ່າກໍທົດລອງໄປນີ້ລະ ທົດລອງເບິ່ງເນາະ ແມ່ນ ບາງເທື່ອມີຜູ້ຫຍິບນຳກໍມີໄດ໋ເນາະ ແມ່ນ ແມ່ນນະ ເພາະວ່າມັນບໍ່ໄດ້ມີຊ່າງຫຍິບເກີບໄດ໋ ແຖວບ້ານເຮົານີ້ ບໍ່ມີ ໃນເມືອງນະມີຈັກວ່າເນາະ ແມ່ນ ແຖວບ້ານນອກເຮົານີ້ບໍ່ມີ ມັນຊິກ້າວໄປຢູ່ ເຂດນາຊາຍຍັງຊິກ້າວເປັນເມືອງຄືກັນຕໍ່ໄປ ຈັກຊິເປັນເມືອງຫຍັງຍັງບໍ່ຮູ້ເທື່ອ ເພາະມັນແຍກອອກຈາກເມືອງອຸທຸມພອນເດ້ ມັນເປັນຕາແສງເນາະ ແມ່ນແຫຼະ ຂຶ້ນມາແຕ່ເຫິງແລ້ວບໍ່ວັດ? ຂຶ້ນມາຕັ້ງແຕ່ເວັນບໍ່? ມາແຕ່ໂມງປາຍ ໂອ້ ບາງເທື່ອກໍ 12 ໂມງມາ ຄູບາເພິ່ນບໍ່ຢູ່ບໍ່? ຄູບາ ບໍ່ ເພິ່ນຢູ່ ຢູ່ ຢູ່ ມີແຕ່ຍາທ່ານລະບໍ່ສຳບາຍ ລົງໄປຈອບເພິ່ນເນາະ ແມ່ນແຫຼະ ພໍ່ເຖົ້ານີ້ຕ້ອງລົງຄູ່ມື້ເດ້ ພໍ່ເຖົ້ານີ້ ໂອ້ ໄດ້ລົງຄູ່ມື້ ຖ້າບໍ່ລົງກໍຈັກໄດ້ແຫຼະ ເພາະວ່າກິນຢູ່ນຳວັດ ແລ້ວກໍເພິ່ນກໍຖາມຫາ ບໍ່ລົງກໍເນາະ ເຮົາເຄີຍໄປເດ້ ແມ່ນເລີຍ ຜູ້ຝາກເຄື່ອງນີ້ລາວເຮັດແນວໃດຈັ່ງຮູ້ຈັກກັບລາວ ຫຼືວ່າເພິ່ນຂໍເບີບໍ່? ຮູ້ນີ້ ຮູ້ນຳອັນ ສຳຫວ່າງເດືອນໃດ ຮູ້ນຳສີຈັນເດ້ ສີຈັນກັບໝໍຫຍັງ ມາຄາວນັ້ນນະ ເບົາແອນບໍ່? ແອນບໍ ມາກໍມາຜູກຄໍຕໍ່ແຂນ ແລ້ວກໍມາເອົາເບີໂທລະສັບຫັ້ນນະ ຜູກຄໍຕໍ່ແຂນ ແລ້ວກໍເອົາເບີໂທລະສັບ ທັງເອົາຈິເພິ່ນລະຮູ້ຈັກບັດນີ້ ເພິ່ນເຫັນເນາະ ລະເຫັນ ເພາະວ່າລົງເຟສເດ້ເນາະ ແມ່ນ ລະເປີດເບິ່ງລະເຫັນ ແລ້ວລະວ່າ ໂອ້ ພໍ່ຕູ້ນີ້ຄົນຢູ່ທ່າງ່ອນເນາະ ວ່າຫັ້ນນະ ເພິ່ນວ່າຄົນບ້ານດຽວ ພໍ່ຕູ້ຢູ່ບ້ານທ່າງ່ອນ ຢູ່ແຖວໃດວ່າຊັ້ນ ວ່າແຕ່ກີ້ເຮົາກໍຢູ່ເລາະແຖວທາງນັ້ນນະ ໂຮງຮຽນການເງິນຫັ້ນແຫຼະວ່າ ໂຮງຮຽນກົດໝາຍຫັ້ນແຫຼະວ່າ ແຕ່ກີ້ມັນເປັນສວນຫຼວງ ປັດຈຸບັນນີ້ລູກຫຼານມັນກໍຢູ່ເລາະທ່າຫັ້ນແຫຼະ ຂ້າງໂຮງງານຫົວອາຫານສັດທ່າງ່ອນຫັ້ນ ລະບອກຫັ້ນນະ ບອກລາວ ມັນກໍທຸກຈົນຄືກັນລະ ມັນກໍໄດ້ ພໍ່ມັນກໍຕາຍແລ້ວ ມັນກໍທຸກຈົນ ຕິດໜີ້ເຂົາ 8 ລ້ານປາຍບໍ ຈັກຊິວ່າໄດ້ທາງໃດກໍໄດ້ວ່າ ເບິ່ງແຕ່ເຮັດເຮືອນກໍຍັງບໍ່ແລ້ວ ທີ່ເສົາຕັ້ງເຈິງໆຢູ່ ເສົາດິນ ມັນຈັກປີແລ້ວນີ້ກໍໄດ້ລະ ຫັ້ນນາ. ເຈົ້າໄປຫາກເຫັນດອກ ອາເອີຍ ວ່າຢູ່ຂ້າງໂຮງງານຫົວອາຫານຫັ້ນແຫຼະ ລູກຫຼານຫັ້ນແຫຼະ ລາວກໍເລີຍໄປເບິ່ງ ແມ່ນອີ່ຫຼີ ລາວວ່ານະ. ບາດນີ້ລາວເລີຍຖາມວ່າ ເຈົ້າຮູ້ຈັກຕູ້ນັ້ນຕູ້ນີ້ບໍ່ ຕູ້ຫຼອດ ຕູ້ແປນ ຕູ້ອັນນັ້ນຫຍັງ ຫຼາຍໆຕູ້ລະ ຕູ້ຜຸຍ. ໂອ້ຍ ຮູ້ໝົດແລ້ວ ພວກຊຸມນັ້ນນະວ່າ ຄັນລຸ້ນເຮົາຫັ້ນນະ. ຊັ້ນດອກ ເລື່ອງມັນນະ. ແລ້ວ ສືບໄປສືບມາແລ້ວເປັນຄົນໃກ້ກັນເນາະ. ແມ່ນ. ບາດນີ້ກໍແມ່ນຜູ້ນີ້ ຖ້າພັດລົງໄປຢູ່ທາງງ່ອນ ເຮົາກໍໄດ້ 40 ປີ. ໂອ້ ແລ້ວກໍຄົນເລາະແຖວທາງເມືອງອຸທຸມພອນຫັ້ນເດ້. ແຖວເມືອງເຮົານີ້? ເມືອງອັນ ອາດສະພອນບໍ່ ຫຼືຈຳພອນ? ເມືອງອາດສະພອນ. ດົງເຫັນນະ. ແມ່ນ. ລາວກໍຄົນຢູ່ພີ້ ແຕ່ວ່າເຮົາລົງໄປຢູ່ພຸ້ນ ພໍ່ແມ່ກໍລົງໄປຢູ່ພຸ້ນ ໄດ້ 40 ປີ ພໍ່ແມ່ກໍໄປຕາຍຢູ່ທາງງ່ອນຫັ້ນ ລາວວ່ານະ ຢູ່ແຖວຫ້ວຍໂຄນຫ້ວຍເຂັມ. ຫ້ວຍໂຄນຫ້ວຍເຂັມກໍບ່ອນເຮົາໄປຫາປາຫັ້ນແຫຼ້ວວ່າຫັ້ນນະ. ສະໄໝກ່ອນ ບ່ອນບໍ່ເກືອ ມັນມີນ້ຳສ້າງຕົ້ມເກືອເດ້ຢູ່ຫັ້ນນະ. ແມ່ນໆ ຂ້ອຍກໍຢູ່ຫັ້ນແຫຼະວ່ານະ ລາວວ່າ. ໂອ້ ເປັນບ້ານຄົນບ້ານນອກວ່າ ເວົ້າກັນແນວນັ້ນ ເລີຍຮູ້ຈັກກັນແລ້ວ ເຮົາຊິຝາກແນວນັ້ນນີ້ໃຫ້ເດີ ລົດຈັກບໍ່ໄດ້ມີຂີ່ບໍ່? ບໍ່ມີເດ້ວ່າ. ເຮົາບໍ່ມີ ເບິ່ງກ່ອນເນາະ ຊິຊອກເບິ່ງລົດຈັກເກົ່າ. ລາວກໍວ່າຢາກໃຫ້ໄປຫາພີ່ນ້ອງລາວຢູ່ຫຍັງ ເລາະແຖວບົວເຄາະບົວໄຂນະ ຄົນລຸ້ນດຽວກັບລາວ ລາວວ່າ ຄົນ 60 ປາຍປີ ແຕ່ກີ້ເຄີຍເປັນຄູ ຢູ່ດົງເຫັນນຳກັນ ລາວວ່ານະ ໃຫ້ໄປສືບໄປຖາມເບິ່ງແດ່ ລາວວ່ານະ. ຊັ້ນດອກເລື່ອງມັນຫັ້ນນະ. ລາວນະຢູ່ອັນນັ້ນເນາະ ລາວຢູ່ວຽງບໍ່ລາວນະ? ຢູ່ທາງງ່ອນ. ກໍມື້ນັ້ນພວກເຈົ້າມາກໍມາໂຊເລ ແລ້ວກໍເຫັນໝົດເດ້. ລາວໂທມາຫຼິ້ນນຳໄດ໋. ແລ້ວກໍເປີດເບິ່ງເລີຍ. ພໍຂ້ອຍບອກ ພວກເພິ່ນມານີ້ຫ້າ ຫົກ ເຈັດຄົນເດ້ວ່າ ອ້າວວ່າ ເປີດເບິ່ງດູ ເຫັນບໍ່ວ່າ. ເພິ່ນກໍເຫັນແລ້ວເນາະ. ເຫັນແລ້ວ ລາວກໍເຫັນໝົດ ເວລາເຮົາຊິຕັດເຊືອກຕັດຫຍັງຂອງມັນເດ້. ເພາະວ່າ ຖ່າຍລົງເນາະ. ຖ່າຍເອົາເດ້. ບໍ່ໄດ້ຄິດຢາກໄປຢາມເພິ່ນບໍ່? ເພິ່ນບໍ່ໄດ້ຢາກລົງມາຢາມ? ໂອ້ ມັນເວົ້າເລື່ອງປະເພດນີ້ກໍມັນເວົ້າເລື່ອງເງິນເນາະ ຈັກຊິວ່າເດ້. ອັນໜຶ່ງມາ ມັນບໍ່ມີວຽກຈຳເປັນ. ແບບວ່າຄັນເພິ່ນຢາກມາຢາມກໍເພິ່ນກໍມາຢາມເນາະ. ແມ່ນໆ. ຄັນເພິ່ນໄດ້ມາທາງນີ້ຫັ້ນນະ. ລາວກໍບໍ່ໄດ້ມາແລ້ວ ເພາະວ່າລາວເປັນຍາມເດ້. ລາວຍາມໃຫ້ຄົນຕ່າງປະເທດ. ຍາມບໍລິສັດເນາະ. ແມ່ນໆ ລາວກໍມາຍາມຢູ່ເມືອງໄຊເສດຖານະ ລາວກໍວ່າບ້ານດົງ ບ້ານດົງອອກມາຫຼັກ 21 ບໍ່ເກືອ ໂຄກສະອາດນີ້ນະ. ໂອ້ ເວົ້າກັນແນວນັ້ນ ຊັ້ນດອກເລື່ອງມັນຫັ້ນນະ. ກໍເລີຍຮູ້ຈັກເພິ່ນເລີຍເນາະ. ເພິ່ນເລີຍພາກເຂັມຫຍິບເກີບມາໃຫ້ ພີ່ນ້ອງເອີຍເນາະ ແລ້ວກໍກະຖັງໃສ່ປາ. ກະຖັງໃສ່ປາ. ກໍແບບຄືຊີ້ແຫຼະ ຄັນນີ້ ມື້ແລງມາຂ້ອຍກໍໂທບອກລາວນີ້ ເປີດເບິ່ງໃຫ້ເດີ ເຫັນບໍ່? ໂທຫຼິ້ນນຳກັນບ່ອຍຢູ່ບໍ່? ຮະ? ໂທຫຼິ້ນນຳກັນດຸຢູ່ເນາະ. ບາງກີ້ລາວກໍໂທມາ ຫວ່າງບ່າຍ 3 ໂມງ. ລາວບໍ່ມີເມຍບໍ່? ເມຍກໍມີ ເມຍຫາກຢູ່ພຸ້ນ ຢູ່ອັນນ່າ ເມືອງທຸລະຄົມ. ຢູ່ຄົນລະໝ່ອງ ຢູ່ບ້ານໜອງພົງ. ຢູ່ຄົນລະໝ່ອງເນາະ. ລາວຢູ່ທາງງ່ອນພີ້ ແຕ່ທາງງ່ອນໄປໜອງພົງກໍ ໂອ້ຍ ເບິ່ງເດີ ໄລ່ເບິ່ງກ່ອນ ຢາກວ່າ 30 ໂລພຸ້ນເດ້. ໂອ້ ຊ່ຳແຕ່ພີ້ໄປສະຫວັນເນາະ. ແມ່ນລະ ແຕ່ທາງງ່ອນໄປກໍໄດ້. ບັດນີ້ສະບັດລາວເຂົ້າມາຍາມຢູ່ພີ້ອີກ ເມືອງໄຊເສດຖາພີ້ກໍ ໂອ້ ແຕ່ເມືອງໄຊເສດຖາໄປທາງງ່ອນກໍ 24 ຫຼັກອີກ. ມັນກໍຕົກຢູ່ 50 60 ໂລພຸ້ນແຫຼະ. ໂອ້ ໄກແລ້ວພັງວ່າ. ຢູ່ຄົນລະບ່ອນ ລາວກໍໄດ້ ຂ້ອຍກໍບໍ່ໄດ້ສືບສໍ້ດອກ ເວົ້າເລື່ອງຄອບຄົວພວກເພິ່ນ ຈັກເປັນຫຍັງ ເຖິງເປັນຫຍັງ ບໍ່ຈັກນຳແລ້ວ ອັນນີ້ບໍ່ເວົ້າ. ຢ້ານວ່າໂສດເຈີໂສດນະ. ແມ່ນ ເຮົາກໍພໍຢູ່ສ່ຳນີ້ກໍຢູ່ໄປຊີ້ແຫຼະ. ຖ້າວ່າແມ່ນມີເພິ່ນມາຊ່ວຍຫຼອກຊ່ວຍເຫຼືອກໍ ໂອ້ຍ ຍໍມືນຳ ສາທຸຫຼາຍໆລະ. ຊຸມື້ນີ້ກໍຍັງອັນຢູ່ນຳວັດນຳວາ ເພື່ອເພິ່ງພະພຸດທະສາສະໜາເນາະ. ແມ່ນ. ໄກຢູ່ດອກ ພໍ່ເຖົ້າບໍ່ໄດ້ກິນເຫຼົ້າກິນນັ້ນລະວະ? ຄັນວ່າແມ່ນໄປງານເກາະງານແຈກບໍ່ ງານນະງານນີ້ກິນນຳຢູ່. ອໍ ແຕ່ວ່າບໍ່ໄດ້ຜິດອັນຄະລຳປານໃດ. ແມ່ນລະ ທີ່ຄັນໃຫ້ໄປຊື້ກິນເຫາະ ບໍ່ເຄີຍຊື້ກິນຈັກເທື່ອ. ອໍ ແປວ່າກິນຕາມເຖົ້າຕາມແກ່ເນາະ. ແມ່ນໆໆ ເລັກໆນ້ອຍໆ. ຄັນໄປຍາມບຸນຍາມສິນບໍ່ ໄປພໍ້ໝູ່ພໍ້ຄູ່ເຂົາຊື້ສູ່ກິນ ເລັກໆນ້ອຍໆ ກິນຫັ້ນນະ ດາບຈອກສອງຈອກເນາະ. ເຈົ້າ. ອໍ ກິນຫຼາຍມັນເສຍສຸຂະພາບໄດ໋ເນາະ. ແມ່ນໆໆ. ໝໍເຫຼົ້ານີ້ກິນໜ້ອຍເປັນຢາ. ກິນຫຼາຍໃຫ້ໂທດໄດ໋ໝໍເຫຼົ້າ. ແມ່ນໆ ບໍ່ຖຽງຂໍ້ນີ້. ເຫຼົ້າກິນໜ້ອຍເປັນຢາ ກິນຫຼາຍໃຫ້ໂທດ. ມັນກໍມີຜົນປະໂຫຍດຫຼາຍແນວຢູ່ ວ່າເລື່ອງເຫຼົ້າກໍໄດ້ ຄັນວ່າກິນເປັນ. ບາງຄົນກິນເມົາຫົວລານ້ຳ ຕີລູກຮ້າຍເມຍກໍມີ. ແມ່ນ ໆ ໄດ້ພໍ່ເຖົ້າເອີຍ. ເຫຼົ້ານີ້ ເວົ້າເລື່ອງເຈົ້ານອກເຈົ້ານາຍນີ້ ເຂົ້າກອງປະສອກປະຊຸມກໍຊຸມເຫຼົ້າຊຸມຢາກັນນັ້ນແຫຼະ ກໍແນວຜົນມັນດີ ຄືວ່າເອົາເຂົ້າເອົານ້ຳຂຶ້ນຫອກຂຶ້ນເຮຍ ບໍ່ສູ່ຄອກສູ່ຂວັນ ກໍຕ້ອງມີເຫຼົ້າຄືກັນ. ເຫຼົ້າຢາປາປີ້ງ ເຫຼົ້າພາຍເຫຼົ້າເພີຍອີກ ກໍດີຫັ້ນນະ. ຄືແຕ່ງຂັນນັ້ນນີ້ກໍຕ້ອງເຫຼົ້າຢາປາປີ້ງເນາະ. ແມ່ນໆ ກໍຕ້ອງໄດ້ໃຊ້ເຫຼົ້າຄືກັນ ເພາະວ່າສິ່ງທີ່ມັນດີເດ້. ຖ້າວ່າເຮັດແນວບໍ່ດີມັນກໍເປັນໂທດມະຫັນໃສ່ສຸຂະພາບຕົວເອງ. ແມ່ນ ກິນບາງຄົນກໍຂາດສະຕິເນາະ. ແມ່ນ ໆ ຂັບລົດຂັບລາງໄປ ມີອຸບັດຕິເຫດກໍມີ. ຄົບສູດນະກັບເຫຼົ້ານີ້. ແມ່ນ ມັນເວົ້າເລື່ອງເຫຼົ້າຢາປາແປ້ງນີ້ ມັນກໍຢູ່ໃນສັງຄົມເນາະ. ບາງ ແບບວ່າສັງຄົມນີ້ ໄປພໍ້ໝູ່ພໍ້ຄູ່ເນາະ ກໍຕ້ອງກິນ. ແມ່ນ ບ້ານເຮົານະ. ມັນສັງຄົມມັນພາເສຍກໍຢູ່ຫັ້ນ ກໍພາໄດ້ກໍຢູ່ຫັ້ນເດ້. ແມ່ນ ໄດ້ວຽກໄດ້ງານກໍຢູ່ນຳເຫຼົ້າຫັ້ນ ຊຸມນຸມກັນເນາະ. ຄັນວ່າແນວມັນເສຍກໍເສຍນຳເຫຼົ້າຫັ້ນ. ຫັ້ນນະ ມັນກໍມີການໄດ້ການເສຍ ໄດ້ນຳເຫຼົ້າເສຍນຳເຫຼົ້າ. ເວົ້າເລື່ອງສັງຄົມ. ແມ່ນໆ ພໍ່ເຖົ້າເອີຍ ພໍ່ເຖົ້າຊິຕິດປ້າຍໄວ້ຢູ່ໜ້າເຮືອນນີ້ບໍ່? ໂອ້ຍ ຕິດໄວ້ ເພິ່ນຕອກໃສ່ຫຼັກຮົ້ວໄວ້. ເທື່ອມີຄົນຢາກບໍລິການເນາະ. ແມ່ນແຫຼະ. ເຮົາບໍ່ສ້າງໄດ໋ ມັນບໍ່ທັນມີເດ້ບ້ານເຮົາ. ມັນກໍຄ່ອຍເປັນໄປແຫຼະ ປີນີ້ກໍຄ່ອຍໄປ ຮູ້ຈັກໄປເນາະ ຄົນນະ. ແມ່ນ. ຕິດແລ້ວເຂົາກໍຄ່ອຍປາກຄ່ອຍເວົ້າ ຄ່ອຍໆກັນໄປແຫຼະ. ມັນເບື້ອງໃໝ່ເບື້ອງຕົ້ນ ມັນຍາກເດ້ ຄັນເລີ່ມຕົ້ນເນາະ. ແມ່ນ. ບໍ່ວ່າເຮັດຫຍັງ ເຮັດຫຍັງກໍຍາກເລີ່ມຕົ້ນ. ມັນແມ່ນຍາກແຫຼະ ຢາກສ້າງຊື່ສ້າງສຽງກໍຍາກໜ້ອຍໜຶ່ງ. ຄັນມີຊື່ມີສຽງໄປກໍຫຍິບ ໂອ້ ຈົບງາມເນາະ ມາດຕະຖານເນາະ ແລ້ວກໍມີຊື່ຕໍ່ໄປເລີຍ. ມັນກໍງ່າຍເນາະ ແມ່ນ ຄົນກໍໃຊ້ຫຼາຍ. ຄັນເຮົາອັນນັ້ນ ຕູ້ເຢັນນີ້ເພບໍ່ ຕູ້ເຢັນນີ້? ມັນ ຕູ້ເຢັນຫັ້ນມັນໝົດນ້ຳຢາແລ້ວ. ອັນນີ້ເບິດເອົາຢາ ເອົາຢາເຢັນ. ອັນນີ້ກໍມີແຕ່ປະໄວ້ເທິງຫັ້ນແຫຼະ ເບິ່ງເຄື່ອງນ້ຳບອກນ້ຳຫວານເອົາມາແຕ່ວັດກໍຍັງປະໄວ້ຫັ້ນນະ ມັນມີບ່ອນໃສ່. ນ້ຳຕົ້ມກິນກໍປະໄວ້ເທິງຫັ້ນ. ແບບໄປແລ້ວ ມັນກໍບໍ່ສູ້ກິນເຢັນປານໃດ ຂ້ອຍກໍໄດ້ບໍ່ມັກ ເພາະວ່າມັນກ່ຽວແກ່ກັບແຂ້ວ ມັນບໍ່ມັກເຢັນ ເຄັດແຂ້ວເນາະ. ໂອ້ ມັນພວກຊຸມທີ່ວ່າກິນເຢັນນີ້ ສ່ວນຫຼາຍມັນມັກຢາກລ້ຽງແມ່ແຂ້ວເດ້ ພວກມັກກິນແຂ້ວແມງເດ້. ຖ້າເວົ້າເລື່ອງປະເພດນ້ຳເຢັນນະ ກໍລ້ຽງແມ່ແຂ້ວ ແລ້ວແຂ້ວກໍບໍ່ຢາກໝັ້ນ. ອັນຊາຄືຜູ້ຂ້ານະ ວ່າຈົນອາຍຸຊ່ຳນີ້ ຍັງວ່າຍັງບໍ່ ແຂ້ວນີ້ບໍ່ໄດ້ລຳໄລເດ້ ຍັງບໍ່ໄດ້ອອກເນາະ. ມັນເວົ້າເລື່ອງປະເພດຄາລຳ ຄັນຄາລຳໄດ້ແຫຼະ ສຸຂະພາບດີເນາະ. ຂອງແຂງເຮົາກໍບໍ່ຫຍັບບໍ່ຫຍັງອີກຫັ້ນນະ. ແບບດິບກໍບໍ່ໄດ້ກິນບໍ່ພໍ່ເຖົ້າ? ດິບເດີ ພວກປາດິບອີ່ຫຍັງນີ້ກໍ ເປັນລາບປາດິບ ບໍ່ໄດ້ກິນລະ ມັນໄດ້ຂົ້ວ. ໂອ້ ມັນເຮັດສຸກໝົດ ກິນຫຍັງບໍ່ໄດ້ແລ້ວປະເພດດິບນີ້. ແບບຊີ້ນດິບກໍບໍ່ກິນ? ໂອ້ ຍັງໄກແລ້ວຊີ້ນດິບນີ້. ໂອ້ ຂ້ອຍ ເບິ່ງແຕ່ສົ້ມໝູແທ້ໆ ກໍຍັງໄດ້ປີ້ງ. ພໍ່ເຖົ້າເພິ່ນກະລຳແບບນີ້ເນາະ. ກໍຍ້ອນວ່າເຮົາລຳເອົາສຸຂະພາບເຮົາຫັ້ນແລ້ວ. ກິນດິບນີ້ ຄັນເຮົາກິນບ່ອຍຫຼາຍບໍ່ດີເດ້ ເນາະ. ແມ່ນແລ້ວ ມັນພາລ້ຽງ ພະຍາດເນາະ ມັນລ້ຽງ ພະຍາດ. ແຕ່ວ່າຄົນເຮົາກໍຕ້ອງມີພະຍາດໝົດທຸກຄົນຫັ້ນແຫຼະ. ຄັນບໍ່ມີພະຍາດ ບໍ່ພາຢາກກິນເຂົ້າກິນນ້ຳໄດ໋. ແມ່ນບໍ່? ເພິ່ນຍັງເວົ້າວ່າຂ້າພະຍາດ ຄືຂ້າໝົດ ຈົ່ງໄວ້ແດ່ ເພື່ອໃຫ້ມັນພາເຮົາກິນເຂົ້າ ເພື່ອມັນຖາມກິນເຂົ້າເນາະ. ແມ່ນໆ ນະ ມັນຕ້ອງມີໝົດທຸກຄົນ ເວົ້າເລື່ອງພະຍາດ. ແຕ່ຄາວຝຣັ່ງໄດ້ເຫັນບໍ່ ເຂົາມາປູກພະຍາດ ນີ້ສັກບັກສຸກນີ້ນະ ນີ້ສະໄໝແຕ່ກີ້ ແຕ່ຄາວຍັງນ້ອຍຫັ້ນນະ. ເອົ້າ ນີ້ປິ່ນແປ້ວນະ ປູກພະຍາດນີ້ ສັກໄວ້ບໍ່? ເພາະວ່າມັນຂີດເດ້ເນາະ ຂີດບັກສຸກເດ້. ຜູ້ໃດທີ່ວ່າມີບາດແຜໃນ ໝາຍຄວາມວ່າຕິດແລ້ວນີ້ ແບບວ່າເພິ່ນປ່ອຍພະຍາດໄວ້ແລ້ວ. ແມ່ນໆ ແຕ່ຄາວຝຣັ່ງ ແຕ່ຄາວຍັງນ້ອຍ ເພາະວ່າມັນຕ້ອງໄດ້ປູກ ວັກຊີນນະເນາະ ເພິ່ນ ເພາະວ່າເອົາພະຍາດເຂົ້າໃສ່ໂຕວ່າຊັ້ນຊະ. ບັດນີ້ພະຍາດຕໍ່ພະຍາດມັນຕຳກັນເດ້ບັດນີ້ ເລື່ອງມັນກໍໄດ້ ສະໄໝແຕ່ຄາວຂ້ອຍຍັງນ້ອຍ ເພິ່ນເອົາມາສາຍຊີເນມາເດ້ເນາະ ສາຍຮູບເງົາ.